ສະບາຍດີບັນດາສະຫາຍ. ອວຍພອນບັນດາສະຫາຍຈົ່ງມີສຸຂະພາບເຂັ້ມແຂງ. ນ້ຳໃຈວັນຊາດທີ 2 ທັນວາໝັ້ນຍືນ. ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ນັບມື້ຈະເລີນຮັ່ງມີເຂັ້ມແຂງ. ການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຄຸ້ມຄອງອຳນວຍຄວາມສະດວກໃນການເຄື່ອນໄຫວວຽກງານຂອງລັດຖະບານ ແລະ ເປັນພະແນກມູນເຊື້ອອັນດີງາມໃນການຮັບໃຊ້ພັກ ຮັບໃຊ້ຊາດ ສະເພາະໂດຍເຮັດໜ້າທີ່ເສນາທິການ ແລະ ເປັນແຫຼ່ງກໍ່ສ້າງພະນັກງານ. ສະຫະພັນຮົບເກົ່າແຫ່ງຊາດລາວ ກໍໄດ້ກາຍເປັນເສນາທິການທີ່ ກ້ອນທຸງໄຊກອງທັບປະຊາຊົນລາວ ເປັນສັນຍະລັກສະແດງໃຫ້ເຫັນ ນັກແຕ່ງໃນການບັນຊານຳພາຄຸ້ມຄອງວຽກການທັບໃນຍາມສົງຄາມ ກໍຄືຍາມ ແລະ ສ້າງທີ່ໄດ້ຮັບຄວາມຮູ້ຄວາມສາມາດ ຕອບສະໜອງກັບໜ້າທີ່ ໄດ້ຮັບການປັບປຸງໃຫ້ເກີດໃຫຍ່ເຂັ້ມແຂງທາງດ້ານປະລິມານ ສົ່ງສະບຽງອາຫານ, ອາວຸດກະສຸນອອກສູ່ແນວໜ້າ. ກອງກຳລັງໄຟເພັດຍິງໄດ້ສ້າງວີລະກຳອັນລ້ຳເລີດໃຫ້ແກ່ປະເທດຂອງຕົນ, ເດັດດ່ຽວກ້າວຂຶ້ນສ້າງລະບົບຂອງຕົນໃຫ້ເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ. ຄົນລະຮອບສ້າງແສງ ສານມີບົດບາດສຳຄັນ ນຳເອົາມະຕິຄຳສັ່ງຂອງຂັ້ນເທິງໄປຮອດໄປເຖິງພະນັກງານນັກຮົບທຸກຄົນໃນສະໜາມຮົບ. ທົ່ວກອງທັບ ກໍຄືປະຊາຊົນລາວບັນດາເຜົ່າໄດ້ເປັນຢ່າງດີ. ບ້ານປ້ອມໝັ້ນສູ້ຮົບ ແລະ ຄູ່ບ້ານສົມຕິລຽນຢ່າງແໜ້ນແກ່ນ. ຄວາມເປັນຫ່ວງເປັນໃຍຕໍ່ໂຊກຊະຕາກຳຂອງເດັກນ້ອຍລາວບັນດາເຜົ່າ ແລະ ເຫັນໄດ້ຄວາມສຳຄັນຕໍ່ອະນາຄົດ ກໍຄືການສ້າງຕັ້ງກອງເຍົາວະຊົນທັນວາ ເຊິ່ງໄດ້ເອົາວຽກງານນີ້ຕິດພັນກັບໜ້າ ແລະ ສະຫະພົງແຮງງານລາວ ຕັ້ງໜ້າປະຕິບັດຄຳຂວັນກຳມະບານລາວ ໄດ້ຕັ້ງໜ້າຈັດຕັ້ງຜັນຂະຫຍາຍແນວທາງຂອງພັກ ໃນການຍົກສູງປະສິດທິພາບໃນວິຊາຊີບ ແລະ ບໍລິການກົດໝາຍໃຫ້ວ່ອງໄວ, ໂປ່ງໃສ ແລະ ຍຸຕິທຳ. ສ້າງໃຫ້ຂະແໜງໂຍທາທິການ ແລະ ຂົນສົ່ງ ເປັນຂະແໜງປາຍແຫຼມ ມີຈຸດສຸມ ຜະລິດ ແລະ ສົ່ງອອກສິນຄ້າກະສິກຳໄດ້ຫຼາຍກວ່າ 1,600 ລ້ານໂດລາສະຫະລັດຕໍ່ປີ. ສັນຍານໂທລະສັບມືຖື, ຂະຫຍາຍສາຍໃຍແກ້ວ, ການນຳໃຊ້ດາວທຽມລາວ ແລະ ການຂະຫຍາຍຕົວຕາໜ່າງໄປສະນີ. ໂຄສະນາສຸຂະສຶກສາ ໃຫ້ຄວາມຮູ້ການຮັກສາສຸຂະພາບທົ່ວປວງຊົນ. ແມ່ນອົງການສັ່ງຟ້ອງ ຈຶ່ງຫາຂຶ້ນສານ ແລະ ຕິດຕາມກວດກາ ໜັກແໜ້ນ ຕໍ່ເນື່ອງ ປະກອບສ່ວນ 36 ສ່ວນຮ້ອຍຂອງ GDP ຮັບປະກັນໄດ້ການສະໜອງ ສະເໝີຕົ້ນສະເໝີປາຍ, ແນວທາງການຕ່າງປະເທດ, ສັນຕິພາບ, ເອກະລາດ, ມິດຕະພາບ ແລະ ອັນທີ່ເປັນທັນສະໄໝ ແລະ ວ່ອງໄວດ້ານເສນາທິການ. ພັດທະນາລະບົບສະຖາບັນການເງິນເງິນຕາໃຫ້ເຂັ້ມແຂງ, ໝັ້ນຄົງ ແລະ ພັດທະນາການບໍລິການທາງ ຕົວແທນຄົນເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ ບົນພື້ນຖານຄວາມຕື່ນຕົວສະໝັກໃຈ ນັບຕັ້ງແຕ່ຂັ້ນສູນກາງລົງຮອດທ້ອງຖິ່ນ ຂອງພັກປະຊາຊົນປະຕິວັດລາວ ສ້າງຕັ້ງຂຶ້ນໃນວັນທີ 20 ກໍລະກົດ ປີ 1955 ສອງຊົນເຜົ່າ ແລະ ຍັງສາມາດຈັດແບ່ງອອກເປັນສາມກຸ່ມເຜົ່າໃຫຍ່ ຄື ກຸ່ມຊົນເຜົ່າລາວ ພວກ